ປຸກຫຼັງໃໝ່ວ່າຊັ້ນຊະ ໂດຍ ພີ່ນ້ອງເອີຍ. ເອົາໆໆ ພີ່ນ້ອງເນາະ ກະ ໂອ້ ເບິດມື້ເດ້ມື້ອື່ນນີ້ຊັ້ນນີ້ ໂດຍ ບໍ່ແມ່ນຂອງງ່າຍແລ້ວນີ້ເນາະ ພາກັນມາຮື້ນີ້ພີ່ນ້ອງເອີຍ ໂດຍ ແຕ່ວ່າມັນ ໂຕນີ້ນີ້ຄືຊິໄດ້ຖິ້ມເນາະນ້ອງເນາະ ມ້າງ ໂດຍ ມັນດອກບໍ່ເດ້ ດອກແລ້ວນີ້ ມັນເຫັນປວກກິນເບິດເລີຍ ໂດຍ ຈິງໆ ກໍປີໜຶ່ງມັນໄປທາງອື່ນ ຈິງໆ ກໍບໍ່ຮອດປີ ຄັນນຳສະໃສ່ ເນາະ. ອ້າວ ພໍ່ສະບາຍດີພໍ່ເນາະ ສະບາຍດີເດີ. ມື້ອື່ນພໍ່ຄິດວ່າແນວໃດເນາະ? ເພາະວ່າມື້ອື່ນນີ້ຊິພາກັນມ້າງເຮືອນໄຟເຈົ້າໄດ້ມື້ອື່ນນີ້ ໄດ້ ໄດ້ຢູ່ບໍ່? ໄດ້ ບໍ່ໄດ້ຜິດໄດ້ຫຍັງບໍ່ມື້ອື່ນ? ບໍ່ໄດ້ຜິດ ມີແຕ່ເຈົ້າຕື່ນມາແລ້ວໃຫ້ເຈົ້າອັນ ຕຽມໂຕຖ້າຊຸມເຮົາກ່ອນເດີ. ມື້ອື່ນຫາໝູ່ຫາພວກມາຊ່ອຍກັນເນາະ ໂດຍ ມ້າງ ຮື້ ຖອນໂຕເກົ່າ. ປ້າ ຊິເອົາມາພີ້ເລີຍເນາະ ໄປພີ້ກ່ອນເນາະ ໂດຍ ເອົາໄວ້ບ່ອນນີ້ແຫຼະ ໄດ້ຢູ່ເນາະ ບໍ່ແມ່ນທີ່ເຮົາ ແຕ່ວ່າກໍໄດ້ຢູ່ດອກ ພີ່ນ້ອງ ໂດຍ ເພິ່ນໃຫ້ໃຊ້ຢູ່ ລອງເບິ່ງ. ເອົາ ສະເນາະ ມີແນວນັ້ນແຫຼະນ້ອງເອີຍ ບໍ່ມີຫຍັງຫຼາຍເດີ ໂດຍ ມື້ນີ້ເດີ. ຂອບໃຈຫຼາຍໆເດີ FC ທຸກຄົນເດີ ຂອບໃຈຫຼາຍໆເດີ ປ້າລຸງເອີຍ ຂອບໃຈຫຼາຍໆ ທີ່ກົດໄລກົດຊັບສະໄຄຣບ໌ໃຫ້ນະເດີ ທີ່ມາຊ່ວຍເຫຼືອໃຫ້ກັບນ້ອງບ່າວສອນ ຂອບໃຈຫຼາຍໆເດີ ແມ່ຢູ່ຝັ່ງໄທເອີຍ. ອ່ະເນາະ ບັນຍາກາດແບບຄ່ຳໆເນາະ 5 ໂມງແລງ ບ່າວຈັນພ້ອມທີມງານເນາະ ພີ່ນ້ອງເນາະ ສາມເຂີຍ ເຂົ້າມາແຈ້ງຂ່າວຄາວນ້ອງສອນລາມ ພີ່ນ້ອງເອີຍ ມື້ນີ້ເນາະ ກະມາສະແດງຄວາມດີໃຈນຳລາວນຳ ເພາະວ່າມີລາງວັນ ຫຼືວ່າຂອງຂວັນມື້ນີ້ ພີ່ນ້ອງເອີຍເນາະ ເປັນຊິ້ນເປັນອັນເດີວ່າຊັ້ນ ສຳລັບໂຕນ້ອງສອນເພິ່ນເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນ ກ່ອນຊິເຂົ້າມາຮັບມາຊົມຄລິບນ້ອງສອນລາມເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນສາກ່ອນ. ທັກທາຍສະບາຍດີເດີ ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັນກັບບ່າວຈັນອີກຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ. ບັນຍາກາດຕອນຄ່ຳໆ ແດດອ່ອນໆເນາະ ມືດຟ້າມືດຝົນ ພີ່ນ້ອງເອີຍ. ໂອ້ຍເນາະ ຝົນຕົກກະໜ່ຳຫວັ່ນໄຫວເນາະ ຕົກດີຂະໜາດ ພີ່ນ້ອງເອີຍ ຝົນປີນີ້ ປາໂທ້. ເອົາເນາະ ກ່ອນອື່ນເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າທາງໄທ ຝັ່ງລາວ ຝັ່ງຕ່າງປະເທດ. ມື້ນີ້ທາງບ່າວຈັນເນາະ ມາຂໍນຳສະເໜີຄລິບເນາະ ພີ່ນ້ອງ ບ່າວສອນ ຫຼືວ່ານ້ອງສອນຄົນສູ້ຊີວິດເນາະ. ນ້ອງເພິ່ນກະຖືວ່າຂະຫຍັນ ແຕ່ວ່າຕົ້ນທຶນຕ່າງກັນ ພີ່ນ້ອງເອີຍເນາະ. ກະຕ້ອງຂໍຂອບມຸກຂອບໃຈເນາະ ກ່ອນອື່ນ ພີ່ນ້ອງເອີຍ ຂອບມຸກຂອບໃຈເດີ ທາງແມ່ໃຈດີເນາະ ພີ່ນ້ອງເນາະ ແມ່ແອນນາຈາກປະເທດອັງກິດ ພີ່ນ້ອງເອີຍ. ເພິ່ນມອບໝາຍທາງບ່າວຈັນເນາະ ພີ່ນ້ອງ ມາສ້ອມແຊມເຮືອນຄົວຂອງລາວວ່າຊັ້ນ ພີ່ນ້ອງເອີຍເນາະ ໃຫ້ມັນແໜ້ນໜາຖາວອນ ຫຼືວ່າໃຫ້ມັນຕະຫຼອດປອດໄພ. ເພາະວ່າເຫັນນ້ອງເພິ່ນຈູ້ໄຟໃສ່ພື້ນເຮືອນແລ້ວມັນໄໝ້ ພີ່ນ້ອງເອີຍເນາະ ລະຂີ້ແຕ່ພື້ນແຕ່ໄຟຢູ່ເທິງເຮືອນເບິດເລີຍ. ທີນີ້ແຫຼະ ທີນີ້ຂຶ້ນມາລອບນີ້ ພີ່ນ້ອງເອີຍ ທາງບ່າວຈັນຢາກມາແຈ້ງທາງຜູ້ເປັນພໍ່ເນາະ ພໍ່ຂອງນ້ອງສອນເພິ່ນ ແລ້ວກະບ່າວສອນນີ້ແຫຼະ ພີ່ນ້ອງເອີຍ ມື້ອື່ນເນາະ ຊິພາກັນມ້າງເຮືອນຄົວ ຫຼືວ່າຮື້ໂຕເກົ່ານີ້ອອກ ແລະຊິສັ່ງເປັນເສົາປູນ ສັງກະສີອັນໃໝ່ ພີ່ນ້ອງເອີຍເນາະ ແລ້ວກະດິນບົງດິນບລັອກ ໄມ້ສະຫຼົງສະຫຼາມາໃໝ່ ມາເຮັດໃຫ້ລາວໃຫ້ມັນງາມກວ່າເກົ່າວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າກ່ອນອື່ນເຮົາກໍຕ້ອງມາແຈ້ງຜູ້ເປັນພໍ່ ໃຫ້ເພິ່ນຄອບເຈົ້າທີ່ເຈົ້າຖານເພິ່ນສາກ່ອນເນາະ ຄອບຮີດຄອບຄອງເພິ່ນກ່ອນ ບໍ່ແມ່ນວ່າຊິພາກັນມາມ້າງໂລດເດ້ ພີ່ນ້ອງເອີຍເນາະ. ຕ້ອງໃຫ້ພໍ່ລາວເອີ້ນບອກຂອງຮັກສາວ່າຊັ້ນຊະເນາະ. ເຮັດ ໂອ້ຍ ພີ່ນ້ອງເອີຍ ເນາະ ມາຄືເຮັດມິດສະໝ້ອຍຊິມິງຢູ່ມື້ນີ້ ພີ່ນ້ອງເອີຍເນາະ. ພໍ່ ເຈົ້າ ຢູ່ໃນເຮືອນບໍ່? ໂອ້ຍ ພີ່ນ້ອງເອີຍ ມືດແທ້ນີ້. ເອົາເບິ່ງກັນແບບນີ້ເລີຍ ພີ່ນ້ອງເອີຍ ຂໍອະນຸຍາດເດີ. ໂອ້ຍ ເນາະ ບໍ່ໄດ້ຈູ້ໄຟບໍ່ມື້ນີ້? ບໍ່. ບໍ່ໄດ້ເຮັດກິນບໍ່? ບໍ່ມີຫຍັງກິນບໍ່ມື້ນີ້? ເອີຍ ພີ່ນ້ອງ ເອົາ ດຽວຈັ່ງ ພາກັນຂຶ້ນໄປໂອ້ລົມນຳເພິ່ນເນາະ. ກ່ອນອື່ນເຮົາມາລົມນຳນ້ອງສອນເພິ່ນກ່ອນເນາະ. ຖ້າຢູ່ເຮືອນເດີພໍ່ເດີ. ເອົາ ພີ່ນ້ອງເອີຍ ພີ່ ໄມ້ຕອກຫອກຕາມນ້ອງເພິ່ນກໍແກ່ແກ່ງອອກມານອກເຮືອນຮຽບຮ້ອຍເນາະ. ອັນນີ້ກໍເປັນແປ້ວເປັນໝ່ອງທີ່ເພິ່ນຂຸດໜໍ່ກ້ວຍໃຫ້ ພີ່ນ້ອງເອີຍເນາະ. ກະຄ່ອນຂ້າງໃຫຍ່ເດີ ກໍອອກມານີ້ ພີ່ນ້ອງເອີຍ ຈັກຊິພວງຊິພໍ ຄັນຊິຂາດຊິເຂີນສ່ຳໃດກໍຕິດຕາມເບິ່ງເນາະ. ເພາະວ່າຊິເອົາອອກມາພີ້ແຫຼະ ສ່ຳເສົາເກົ່າລາວພີ້ແຫຼະເນາະ. ຊິເຮັດເປັນແບບວ່າຫ້ອງນອນໃຫ້ພໍ່ນຳ ແລ້ວກະຊິເຮັດຫ້ອງຄົວນຳນະ ພີ່ນ້ອງເອີຍ. ເພາະວ່າບໍ່ຢາກໃຫ້ລາວຂຶ້ນລົງ ເຖົ້າແລ້ວເມື່ອຍເນາະ ນຳມື້ເພິ່ນຊິຂຶ້ນເຮືອນລົງເຮືອນຍາກ. ທີນີ້ໄດ້ຊິໃຫ້ພໍ່ເພິ່ນນະນອນຕຽງຢູ່ຂ້າງລ່າງ ຢູ່ໃກ້ຕະພີ້ຕະພື້ນຕະໄພເລີຍ ຊິເຮັດແບບນັ້ນນະ ພີ່ນ້ອງເອີຍເນາະ. ປະຕູເຂົ້າທາງນັ້ນ ແລ້ວກໍປະຕູອອກທາງນີ້ ຊິອອກມາຫ້ອງລົງຫ້ອງນ້ຳຢູ່ໃກ້ນີ້ ມັນຈັ່ງສະບາຍເນາະ. ປາໂທ້ ພີ່ນ້ອງເອີຍ ເອົ້າ ແມ່ນນ້ອງເພິ່ນຢູ່ບໍ່ເນາະ? ນັ່ງຍິ້ມເປີຍໆຢູ່ທາງນີ້ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ນັບມື້ນັບວັນແຮ່ງຊິຫຼໍ່ໄປໜ້ານີ້ ພີ່ນ້ອງເອີຍເນາະ. ໂດຍ. ເສື້ອທີ່ລາວບ່າວຊື້ໃຫ້ນີ້ບໍ່ນີ້? ໂດຍ. ເສື້ອອັນບ່າວຈັນຊື້ໃຫ້ມື້ນັ້ນເນາະ. ໂດຍ. ກັບສົ້ງນີ້ແມ່ນບໍ່? ໂດຍ. ໂອ້ ພີ່ນ້ອງ ແມະໂລດເນາະ. ໂອ້ຍ ຄິດຜິດແລ້ວບ່າວຈັນບາດນີ້ ພີ່ນ້ອງເອີຍ ໄປຊື້ສົ້ງເສື້ອງາມມາໃຫ້ລາວໃສ່ ລາວຊິຫຼໍ່ກວ່າຂ້ອຍອີກໄດ້ບາດນີ້ເນາະ. ພີ່ນ້ອງເອີຍເນາະ. ເອົາ ນ້ອງອາບນ້ຳອາບທ່າຮຽບຮ້ອຍເນາະ. ໂດຍ. ຕັດຜົມຊົງໃໝ່ອີກເລີຍນີ້ ພີ່ນ້ອງ ຕາມເບິ່ງແມ່ນບໍ່? ໂດຍ. ແຕ່ກ່ອນຂ້ອຍວ່າຊິມາຕັດຜົມໃຫ້ຢູ່ ໄປລັກຕັດກ່ອນແລ້ວ ພີ່ນ້ອງເອີຍ. ລາວບໍ່ເຊື່ອໃຈຂ້ອຍນະນີ້ເນາະ. ໂດຍ. ຊົງຢິກແມ່ເນາະ ຊົງຜູ້ສາວຢິກແມ່. ເອົາ ໄດ້ຕຽງໃໝ່ບໍ່ນີ້? ໂດຍ. ໂອ້ ໄດ້ຕຽງໃໝ່ ໃສໄລກວ່າເກົ່າບາດນີ້ ພີ່ນ້ອງເອີຍເນາະ. ຕຽງນັ່ງຄ້ອຍສາວເນາະ. ໂດຍ. ນັ່ງເບິ່ງລົດເບິ່ງລາງແລ່ນຕາມຖະໜົນຫົນທາງ ຍິ້ມເປີຍໆໃສ່ເພິ່ນເນາະ. ໂດຍ. ດີໃຈນຳເດີນ້ອງເດີ. ໂດຍ. ພໍໄດ້ນັ່ງກິນເຂົ້າຊົນຮົ່ມຊົນເງົາຕອນເວັນຕອນວຽງເນາະ. ໂດຍ. ພວກອ້າຍນີ້ແຫຼະຊິໄດ້ມານັ່ງນຳບາດນີ້ ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳ ມີແນວຢູ່ແນວກິນແລ້ວບໍ່ມື້ນີ້? ບໍ່ມີ. ບໍ່ມີຊ້ຳ. ໂດຍ. ອ້າວ ເຮັດຈັ່ງໃດລະບາດນີ້? ຕາຍຄັກບາດນີ້ ພີ່ນ້ອງເອີຍ. ຊິພາຕູ້ພໍ່ເພິ່ນກິນເຂົ້າກັບຫຍັງສະບາດນີ້? ຈັກຊິກິນກັບຫຍັງ. ເດ້ ຕະຫຼາດຢູ່ບ້ານດົງນີ້ ອັນເຈົ້າແລ່ນໄປຊື້ປີ້ງໄກ່ປີ້ງຫຍັງເດີ. ມາສູ່ພໍ່ກິນແດ່ ພີ່ນ້ອງ ໃຫ້ມີເຫື່ອມີແຮງແດ່ເນາະ. ໂດຍ. ເພາະວ່າມື້ອື່ນນ້ອງເອີຍເນາະ ທາງອ້າຍຊິມາແຈ້ງເຈົ້າມື້ນີ້ເນາະ. ໂດຍ. ມື້ອື່ນມີວຽກທາງໃດບໍ່ເຈົ້າ? ໄປທາງໃດບໍ່ມື້ອື່ນ? ໄປປູກມັນ. ປູກມັນ. ແລະເສຍຫຍ້າ. ເອົ້າ ເຮັດຈັ່ງໃດສະບາດນີ້? ໂຈະກ່ອນບໍ່ໄດ້ບໍ່ໂຕນັ້ນ? ໂຈະກ່ອນ ຄັນມີວຽກ. ເພາະວ່າມື້ອື່ນນີ້ ທາງອ້າຍວ່າຊິພາເຈົ້າ ພາກັນມ້າງອັນຂີ້ຕະໄພເຮືອນເຈົ້າໄດ໋ ມື້ອື່ນໄດ໋. ໂດຍ. ເນາະ ມັນຊິເໝາະຢູ່ບໍ່? ມັນຖືກມື້ຖືກວັນ ຫຼືວ່າມັນເປັນມື້ອີ່ຫຍັງເພິ່ນເອີ້ນ ເຮັດມ້າງບໍ່ໄດ້ບໍ່ ຫຼືວ່າຈັ່ງໃດ ກໍໃຫ້ຖາມຕູ້ພໍ່ເດີ. ໂດຍ. ຢາກໃຫ້ເຈົ້າຖາມເຈົ້າລົມເບິ່ງເພິ່ນ ໂດຍ ວ່າມື້ອື່ນນີ້ມ້າງບໍ່ເປັນຫຍັງບໍ່ ຊັ້ນເນາະ. ເນາະ. ໂດຍ. ຢ້ານວ່າມ້າງ ຢ້ານວ່າຜິດຜີ ຜິດອັນນ່າ ຂອງຮັກສາຊຸມເຈົ້າຫັ້ນແຫຼ້ວ. ບໍ່ໄດ້ຜິດດອກ ມ້າງແລ້ວເຮັດໃໝ່. ບໍ່ໄດ້ຜິດ ເນາະ. ມ້າງແລ້ວແບບວ່າຖິ້ມເລີຍ. ນັ້ນລະຜິດໂຕນັ້ນເນາະ. ອັນນີ້ເຮົາມ້າງເຮັດໃໝ່ເນາະ. ໂດຍ. ເຮືອນນ້ອຍກໍໄດ້ ແຕ່ມ້າງເຮັດໃໝ່. ນັ້ນແຫຼະ ຈັ່ງວ່າຈັ່ງມາຖາມຊຸມເຈົ້າເບິ່ງວ່າຊິສະດວກບໍ່ມື້ອື່ນເນາະ. ໂດຍ. ຄຳວ່າສະດວກບໍ່ມີບັນຫາ ແລ້ວກໍຊິພາກັນມາຮື້ເນາະ ມື້ອື່ນເນາະ. ໂດຍ. ມາຖອດມາຖອນ. ໂອ້ ໂຕ ບໍ່ແມ່ນງ່າຍເດ້ນີ້ພີ່ນ້ອງເອີຍ ໄມ້ເນາະ ເຮືອນຫຼັງຄົວລາວນີ້ໄມ້ຫຼາຍໆໜຶ່ງ ຊິເອົາໄວ້ໃສບັດນີ້ເນາະ. ໂດຍ. ເນາະ. ເປັນສັງກະສົງກະສີ ໂຕມັນເກົ່າມັນຫຍັງກໍເກັບເປັນລະບຽບຫັ້ນແຫຼະ. ໂດຍ. ເນາະ ຊິເອົາພອກເກົ່າມັນນີ້ນ້ອງເອີຍ. ໂດຍ. ຫຼັງຈາກເຮົາມ້າງອີ່ຫຍັງຮຽບຮ້ອຍແລ້ວ ເຮົາກໍຊິໄປສັ່ງພວກອຸປະກອນມາ ແລ້ວກໍຊິໃຫ້ຊ່າງເພິ່ນມາເຮັດບັດນີ້. ໂດຍ. ເນາະ. ໂດຍ. ເຈົ້າມ້າງຜູ້ດຽວໄດ້ບໍ່ມື້ອື່ນ ຫຼືວ່າມ້າງກັບພວກອ້າຍນີ້ ຫຼືວ່າຊິຫາໝູ່ຫາພວກເນາະ? ເຈົ້າຄວາມຄິດວ່າແນວໃດ? ຫາໝູ່ ໝູ່ມີຢູ່ບໍ່? ໝູ່ເຈົ້າ ໝູ່ແບບສະໜິດ ມີ. ມີຢູ່ບໍ່? ໝູ່ແບບຮັກແພງກັນນີ້. ເຮືອນນີ້ກັບເຮືອນນີ້ ຫຼາຍຄືກັນ ເນາະ. ເອີ້ນເພິ່ນມານຳເດີ ມື້ອື່ນເດີ. ໂດຍ. ແບບວ່າຂໍເຫື່ອຂໍແຮງໝູ່. ໂດຍ. ດຽວສ່ວນແນວຢູ່ແນວກິນພວກອ້າຍຊິຊື້ມາໃຫ້ດອກ ບໍ່ຍາກ. ໂດຍ. ເນາະ ເປັນພວກລາບພວກກ້ອຍ ຫຼືວ່າຂອງຢູ່ຂອງກິນນະ ຊິຊື້ມາໃຫ້ມື້ອື່ນເດີ. ໂດຍ. ມ້າງມ້ຽນເລີຍບໍ່ ຫຼືໃຫ້ຖ້າອ້າຍມາກ່ອນ? ຕື່ນມື້ເຊົ້າແລ້ວ ອ້າຍມາແລ້ວຈັ່ງພາກັນລົງມື. ໂດຍ. ເນາະ ເອົາແບບນັ້ນ. ໂດຍ. ບໍ່ໃຫ້ຟ້າວເຮັດກ່ອນເດີ. ໂດຍ. ດຽວຊິມ້າງຊ່ອຍ. ໂດຍ. ມາແລ້ວ ແລ້ວເບິດແລ້ວ ໂອ້ຍເນາະ ມັນກໍ ອ້າຍກໍບໍ່ໄດ້ຊ່ອຍແລ້ວເວົ້າເນາະ. ໂດຍ. ໄປ ຍ່າງໆມາເບິ່ງກ່ອນ ມັນໜ້ອຍມັນຫຼາຍສ່ຳໃດໄມ້ຕອກພີ່ນ້ອງ. ໂດຍ. ປ້າ ຕ້ອງໄດ້ຂຸດອັນນ່າເສົາອອກເດ້ນີ້ເນາະ. ໂດຍ. ເພາະວ່າເສົາລາວເຮັດເສົາຝັງເດ້ພີ່ນ້ອງເອີຍ ຝັງດິນ. ໂຕນີ້ນັ້ນມ້າງອອກແລ້ວ ຖອນອອກເປັນລະອຽດລະອຽດແລ້ວ ມີແຕ່ຊິ ທີ່ເຈົ້າຮອດໃສເກາະ ຮອດໂຕນີ້ເນາະ. ກ້ວຍນີ້ ເບິ່ງກ່ອນເດີ ວ່າຊິເອົາອອກໄປປະໄວ້ແຖວນັ້ນ ເພິ່ນວ່າຢ້ານແບບເອົາລົດເອົາລາງຖອຍແກ່ເສົາແກ່ຫຍັງມານະ. ປະຢູ່ຂ້າງພຸ້ນ. ປະໄປພຸ້ນກໍໄດ້ເນາະ. ໂດຍ. ນີ້ແຫຼະ ມ້າງໂຮມປະໄວ້ໂຊນນັ້ນກ່ອນ. ໂດຍ. ເພາະວ່າຊິເອົາໝ່ອງເກົ່ານີ້ແຫຼະ ໝ່ອງທີ່ວ່າເຮັດອັນນັ້ນນະ. ຫຼັງຈາກມ້າງອອກປຶບ ເຮົາກໍປັບດິນໜ້ອຍໜຶ່ງເນາະ. ໂດຍ. ເຄ່ຍລົງໄປພຸ້ນໃຫ້ມັນພຽງກັນ ແລ້ວຈັ່ງປຸກຫຼັງໃໝ່ ວ່າຊັ້ນຊະ. ໂດຍ. ພີ່ນ້ອງ. ໂດຍ. ເອົາ ພີ່ນ້ອງເນາະ ກະ ໂອ້ ເບິດມື້ເດ້ມື້ອື່ນນີ້ຊັ້ນນີ້. ໂດຍ. ບໍ່ແມ່ນຂອງງ່າຍແລ້ວນີ້ເນາະ ພາກັນມາຮື້ນີ້ພີ່ນ້ອງເອີຍ. ໂດຍ. ແຕ່ວ່າມັນ ໂຕນີ້ນີ້ຄືຊິໄດ້ຖິ້ມເນາະນ້ອງເນາະ ມ້າງ. ໂດຍ. ມັນດອກບໍ່ເດ້? ດອກແລ້ວນີ້. ມັນ ເຫັນ ປວກກິນເບິດເລີຍ. ໂດຍ. ຈິງໆກໍປີໜຶ່ງມັນໄປທາງອື່ນ. ຈິງໆກໍບໍ່ຮອດປີ ຄັນນ້ຳສະໃສ່ ເນາະ. ນ້ຳ ບໍ່ເອົາ ໂຕນີ້ແມ່ນມ້າງ ແມ່ນຖິ້ມເບິດເລີຍ ອັນນີ້ພີ່ນ້ອງເອີຍເນາະ ເປັນໝ່ອງຈຸດຈຸຟືນຈຸໄຟຂອງເຈົ້າເລີຍເນາະ ໂຕນີ້. ໂດຍ. ດຽວຊິພາກັນອອກແບບແບບໃໝ່ ກໍດຽວຊິເຮັດໃຫ້ເນາະ. ໂດຍ. ໃຫ້ມັນແໜ້ນໜາ. ເອົາ ມີແຕ່ວ່າມື້ນີ້ກໍໃຫ້ເຈົ້າຕຽມໝູ່ຈັກເພີ່ມອີກຈັກສອງສາມຄົນກໍໄດ້ແລ້ວ. ໂດຍ. ເນາະ ບໍ່ຫາເພິ່ນຫຼາຍກໍຢ່າ. ໂດຍ. ຢ້ານວ່າເພິ່ນມີວຽກມີງານ. ໂດຍ. ມີແຕ່ໃຫ້ເຈົ້າຫາໝູ່ສະໜິດເຈົ້ານັ້ນແຫຼະ ໝູ່ທີ່ແບບວ່າໝູ່ຮັກໝູ່ແພງເຈົ້ານະ. ໂດຍ. ທີ່ວ່າເອີ້ນກັນໃຊ້ກັນໄດ້. ໂດຍ. ເນາະ. ໂດຍ. ຈັກສອງຄົນສາມຄົນມາເພີ່ມ ເພາະວ່າພວກອ້າຍກໍຊິຢູ່ນີ້ແຫຼະ ວ່າຊັ້ນຊະ. ໂດຍ. ພາໄປລົມນຳພໍ່ເຈົ້າກ່ອນ. ໂດຍ. ວ່າລາວຊິສະດວກບໍ່ມື້ອື່ນເນາະ ແລະລາວຕ້ອງເອີ້ນເຈົ້າທີ່ເຈົ້າທາງກ່ອນບໍ່ເນາະ ໃຫ້ໂອ້ລົມກັນຊຸມເຈົ້າມື້ອື່ນເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ມື້ນີ້ກໍທາງບ່າວເຄີຍຫຼ້າເພິ່ນມາມອບແຄເນາະ. ດີແຫຼະ ໄດ້ນັ່ງຄອຍທາງ. ປັບໃຫ້ດີໆເນາະ ເທພື້ນໃຫ້ຄັກໆນີ້ພີ່ນ້ອງເອີຍ. ໂອ້ຍ ນັ່ງຄອຍທາງນີ້ຄັກເດ້ນີ້. ໂດຍ. ເນາະ ເຮືອນນີ້. ອັນນີ້ຍົກຂຶ້ນ ຊິບໍ່ຍາກໄດ ໋. ອ້າວ ພໍ່ສະບາຍດີພໍ່ເນາະ. ສະບາຍດີເດີ. ມື້ອື່ນພໍ່ຄິດວ່າແນວໃດເນາະ? ເພາະວ່າມື້ອື່ນນີ້ຊິພາກັນມ້າງເຮືອນໄຟເຈົ້າໄດ້ມື້ອື່ນນີ້. ໄດ້ ໄດ້ຢູ່ບໍ່? ໄດ້. ບໍ່ໄດ້ຜິດໄດ້ຫຍັງບໍ່ມື້ອື່ນ? ບໍ່ໄດ້ຜິດ. ມີແຕ່ເຈົ້າຕື່ນມາແລ້ວໃຫ້ເຈົ້າຖ້າຊຸມເຮົາກ່ອນເດີ. ມາແລ້ວຈັ່ງ ມັນຕ້ອງໄດ້ເອີ້ນຫຍັງກ່ອນບໍ່ພໍ່? ຕ້ອງໄດ້ເຮັດເອີ້ນບອກເຈົ້າທີ່ເຈົ້າທາງກ່ອນບໍ່? ຄອບເພິ່ນກ່ອນ ຢ້ານວ່າເພິ່ນຖືກຫົວຖືກຫາງເພິ່ນ. ຄອບດອກ. ດຽວເຈົ້າເຮັດເອງເຈົ້າເນາະ ຕອນນັ້ນເນາະ. ພາກັນຮື້ອອກແລ້ວຊິສັ່ງເສົາ ສັ່ງແຮ່ ສັ່ງຊາຍມາໃຫ້ເນາະ ເພາະວ່າຂຶ້ນມາລອບນີ້ນີ້ຕ້ອງໄດ້ດຳເນີນການ ເພາະວ່າມັນດົນເນາະ ເພື່ອຊິແລ້ວໄດ້ຫາພີ່ນ້ອງເອີຍ. ຢ້ານເຈົ້າບໍ່ມີໝ່ອງຈຸໄຟ ມີແຕ່ມາຈຸຢູ່ຕາລ່າງພີ້ກ່ອນເນາະ. ໝ່ອງໜຶ້ງເຂົ້າ ໜຶ້ງເຂົ້າຫຍັງ ລົງມາຈຸຢູ່ພີ້ກ່ອນກໍໄດ້. ມີແຕ່ມື້ນີ້ກະຕຽມເກັບອຸປະກອນຢູ່ຂ້າງໃນເຮືອນຫັ້ນກ່ອນ. ໂດຍ. ເປັນຜ້າຫົ່ມຜ້າແພເອົາເຂົ້າມາໃນເຮືອນໃຫຍ່ເບິດ. ມື້ອື່ນດຽວຈັ່ງພາກັນມ້າງແຕ່ເຊົ້າເນາະ. ທາງອາຈານມາພຸ້ນແຫຼະ. ໂດຍ. ຈັ່ງພາກັນລົງມື. ໂດຍ. ເນາະ ພີ່ນ້ອງເອີຍ. ມື້ນີ້ໄປໃສມານ້ອງມື້ນີ້? ເມືອແຕ່ປູກກ້ວຍ. ປູກກ້ວຍມື້ນີ້ກໍໄດ້. ໂດຍ. ປ້າ ກ້ວຍຢູ່ສວນໃນພຸ້ນບໍ່? ໂດຍ. ໂຕ ພີ່ນ້ອງເອີຍເນາະ ເຫັນທາງບ່າວເຜິ້ງພາໄປມື້ນັ້ນ ປູ້ເນາະ ໄປກະຍ້ອງແຊວໆ ພີ່ນ້ອງເອີຍເນາະ ວ່າເຈົ້ານີ້ ປູ້ໂຕເນາະ ມັນມີກະຕູບເດ້ເນາະ ຢູ່ພຸ້ນເນາະ. ມີຕູບນ້ອຍນັ້ນ. ຄັນວ່າມັນຄ່ຳມັນມືດກະຝົນຕົກຝົນດິນກະນອນຢູ່ຫັ້ນເລີຍບໍ່? ນອນ. ກ້ານອນແທ້ນ້ອງ ກາງຄືນມາຊົງຊິເປັນຕາຢ້ານແທ້. ຢ້ານເລີຍບໍ່ ອົດເອົາລະ ເຮົາຢາກເຮັດຢູ່ນີ້ກະບໍ່ມີຂີ້ດິນ. ຊິປູກອີ່ຫຍັງກະບໍ່ມີ ຄະລະປູກມັນກະຍັງຂີ້ດິນເຂົາ ເຂົາໃຫ້ປູກ. ປູກມັນໝ່ອງອັນຊຸມອ້າຍໄປເບິ່ງມື້ນັ້ນນະເນາະ. ໂດຍ. ເປັນຂອງເພິ່ນ ບໍ່ແມ່ນຂອງເຈົ້າເນາະ ອັນນີ້ກະເນາະ. ໂດຍ. ໂອ້. ເຂົາໃຫ້ພໍ່ເຮົາເຮັດ ແລ້ວເຂົາ ພໍ່ເຮົາບອກເຮົາວ່າເຂົາໃຫ້ເຮັດຂີ້ດິນ. ເປັນດິນເພິ່ນ ເປັນຫຍັງ ເຮັດຕະຫຼອດໄດ້ເນາະ ແຕ່ວ່າ ໂດຍ ບໍ່ສາມາດຂາຍ ບໍ່ສາມາດເປັນເຈົ້າຂອງໄດ້ເນາະ. ໂດຍ. ເພິ່ນໃຫ້ຢູ່ ເພິ່ນໃຫ້ເຮັດຊື່ໆ. ໂດຍ. ສະແດງວ່ານ້ອງເພິ່ນກໍຊິມີແຕ່ພຸ້ນແຫຼະ ສວນກ້ວຍພຸ້ນແຫຼະເນາະ. ໂດຍ. ໂອ້ ໄກຊ້ຳພີ່ນ້ອງເອີຍ. ເປັນກຳລັງໃຈໃຫ້ເດີນ້ອງເດີ. ໂດຍ. ເນາະ ຖືວ່າລົດເຈົ້ານີ້ກໍຖືວ່າເກັ່ງເນາະ. ໂດຍ. ພາບ່າວເຜິ້ງກັບມາຮອດຕະຫຼອດໄດ້. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ມື້ອື່ນລຸ້ນກັນອີກເດີ. ໂດຍ. ວ່າຊິມີສິ່ງຂອງໃດມາມອບໃຫ້ອີກເນາະ. ໂດຍ. ມື້ນີ້ກໍນີ້ແຫຼະ ໄດ້ຕົວນີ້ພີ່ນ້ອງເອີຍ. ໂດຍ. ຂອບອົກຂອບໃຈທັງພີ່ນ້ຳຕານເພິ່ນຫຼາຍໆເນາະ. ໂດຍ. ແຈ້ງຂ່າວນ້ອງເພິ່ນໃຫ້ຕຽມໂຕຖ້າພີ່ນ້ອງເອີຍເນາະ. ມັນກໍບໍ່ໄດ້ມີຫຍັງຕິເນາະ. ໄປ ມາເບິ່ງກ່ອນຢູ່ ນ້ອງ ອັນເທິງເຮືອນເຈົ້າ ມັນບໍ່ໄດ້ມີຫຍັງຫຼາຍຕິ ຂ້າງໃນເຮືອນ? ບໍ່ມີຫຍັງຫຼາຍ ມີແຕ່ໝໍ້ແຫກແຕກກະໂປະແຫຼະ. ຍ້າຍມາໃນເຮືອນໃຫຍ່ເຈົ້າເດີ. ໂດຍ. ເບິ່ງ ຂຶ້ນລອງເບິ່ງກ່ອນພີ່ນ້ອງ. ນີ້ເປັນກະຕຸກນົງກະຕຸກນ້ຳ ເປັນເສື້ອຜ້າໜ້າແພຂອງຕູ້ພໍ່ເພິ່ນນີ້ ເອົາເຂົ້າມາພີ້ເບິດເດີນ້ອງເດີ. ໂດຍ. ເອົາມາທາງນີ້ເລີຍ. ມັນກໍບໍ່ໄດ້ມີຫຍັງຫຼາຍ ມີແຕ່ໜ້ອຍດຽວນີ້. ໄຂ່ກໍຍັງຟອງໜຶ່ງ. ນີ້ແຫຼະ ເກັບອອກມາເປັນພວກນີ້ ຄືເປັນອຸປະກອນນີ້ ເກັບອອກມາກ່ອນ. ໂດຍ. ນີ້ເປັນໝໍ້ແຫກແຕກກະໂປະເຈົ້າ. ເສື້ອນອນລາວກໍມີໜ້ອຍດຽວ ບໍ່ມີຫຼາຍເນາະ. ມີແຕ່ຕຽມແຕ່ເສື້ອຜ້າໜ້າແພອອກກ່ອນ ດຽວມື້ອື່ນຈັ່ງເກັບນຳກັນ. ໂດຍ ເດີ. ໂດຍ. ໂອເຄ ພີ່ນ້ອງເອີຍ ພີ້ແຫຼະ ເອົາມາໄວ້ພີ້ ໃຫ້ພໍ່ມານອນພີ້ກ່ອນ. ໂດຍ. ນອນຖ້າພີ່ນ້ອງເນາະ. ເຈົ້າ ໃຄແຕ່ວ່າຝົນບໍ່ຕົກ ຂໍໃຫ້ຝົນບໍ່ຕົກນີ້ກວ່າມື້ອື່ນເນາະ ນ້ອງເນາະ. ຄັນຝົນຕົກນີ້ ນີ້ ມ້າງບໍ່ໄດ້ແລ້ວນີ້. ເບິ່ງນີ້ມັນກໍບໍ່ຮອດປີຊ້ຳນີ້ 9 ເດືອນ. ຜຸເບິດແຫຼະປວກ. ມັນໝົດປວກກິນໝົດແລ້ວນີ້. ແຕ່ວ່າຖ້າເບິ່ງງົບນີ້ແຫຼະພີ່ນ້ອງເອີຍ ເບິ່ງງົບເນາະ ວ່າມັນຊິພຽງພໍບໍ່ໄມ້ເຊີລ່າ. ເພາະວ່າຊິໄດ້ເກາະນີ້ ຊິໄດ້ເກາະຢູ່ພີ້ແຫຼະ ລົງໄປນີ້ ມັນຊິ ໂດຍ ຕະເຫຼີບລົງໄປປະມານນີ້ເນາະ. ໂດຍ. ແລ້ວກໍເຮົາກໍຕ້ອງໄດ້ໃຊ້ໄມ້ເຊີລ່າອັດທວນຂຶ້ນໄປ. ໂດຍ. ໃຫ້ມັນເຕັມເລີຍຂ້າງນີ້ ທາງນີ້ກໍປິດເລີຍ. ໂດຍ. ເນາະ. ໂດຍ. ເອົາເນາະ ຕຽມໂຕ ຕຽມໂຕຊັ້ນນ້ອງເອີຍ. ໂດຍ. ເອົາ ມາຮອດຈອດເຖິງເຮືອນຂອງນ້ອງເພິ່ນຮຽບຮ້ອຍພີ່ນ້ອງເອີຍ. ມື້ນີ້ກະມາແລ້ວກະຄ່ຳແລ້ວ ເຮັດຫຍັງບໍ່ໄດ້ມື້ນີ້. ໂດຍ. ເນາະ ມີແຕ່ໃຫ້ນ້ອງເພິ່ນຕຽມໂຕ ມື້ອື່ນຫາໝູ່ຫາພວກມາຊ່ອຍກັນເນາະ. ໂດຍ. ມ້າງ ຮື້ຖອນໂຕເກົ່າ. ປ້າ ຊິເອົາມາພີ້ເລີຍເນາະ ໄປພີ້ກ່ອນເນາະ. ໂດຍ ເອົາໄວ້ບ່ອນນີ້ແຫຼະ. ໄດ້ຢູ່ເນາະ ບໍ່ແມ່ນທີ່ເຮົາ ແຕ່ວ່າກໍໄດ້ຢູ່ດອກພີ່ນ້ອງ. ໂດຍ. ເພິ່ນໃຫ້ໃຊ້ຢູ່ ລອງເບິ່ງ. ເອົາ ສະເນາະ ມີແນວນັ້ນແຫຼະນ້ອງເອີຍ ບໍ່ມີຫຍັງຫຼາຍເດີ ໂດຍ ມື້ນີ້ເດີ. ຂອບໃຈຫຼາຍໆເດີ FC ທຸກຄົນເດີ ຂອບໃຈຫຼາຍໆເດີ ປ້າລຸງເອີຍ. ຂອບໃຈຫຼາຍໆ ທີ່ກົດໄລກົດຊັບສະໄຄຣບ໌ໃຫ້ນະເດີ ທີ່ມາຊ່ວຍເຫຼືອໃຫ້ກັບນ້ອງບ່າວສອນ ຂອບໃຈຫຼາຍໆເດີ. ແມ່ຢູ່ຝັ່ງໄທເອີຍ. ຝັ່ງໄທຝັ່ງຕ່າງປະເທດເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນບໍ່ມີຫຍັງຕອບແທນແຫຼະເນາະ ມີແຕ່ ຄັນສົມມຸດວ່າເພິ່ນມາຢ້ຽມນີ້ ນ້ອງຊິເອົາຫຍັງໃຫ້ເພິ່ນ? ມີຫຍັງ? ຄັນສົມມຸດວ່າເພິ່ນມາແຕ່ຝັ່ງໄທມາຢ້ຽມເຈົ້ານີ້ ຈັກຊິເອົາຫຍັງໃຫ້ເພິ່ນ ເອົາກ້ວຍ. ມີແຕ່ກ້ວຍເນາະ. ໂອ້ຍ ໃຫ້ເພິ່ນເອົາເມືອກິນ. ມີແຕ່ກ້ວຍນີ້ແຫຼະຝາກວ່າຊັ້ນພີ່ນ້ອງເອີຍເນາະ. ເອົາ ລຸ້ນກັນ ລຸ້ນກັນເນາະ ຊິມີຜູ້ໃດມາຢ້ຽມເຈົ້າບໍ່ ຫຼືວ່າເຮືອນຊານບ້ານຊ່ອງເຈົ້າຊິອອກມາໃນຮູບຮ່າງແບບໃດ ພີ່ນ້ອງກໍຕິດຕາມເບິ່ງນຳກັນອີກເນາະນ້ອງເນາະ. ໂດຍ. ເອົາ ມື້ນີ້ທາງບ່າວຈັນຂໍເມືອພັກຜ່ອນ ຕຽມຮ່າງກາຍຖ້າກ່ອນ ມື້ອື່ນງານໜັກເນາະ. ໂດຍ. ດຽວຊິພາກັນມາມື້ອື່ນ ພໍ້ກັນໄດ້ພີ່ນ້ອງເອີຍເນາະ. ໂດຍ. ມື້ນີ້ໄປນ້ອງ ສະບາຍດີ. ສະບາຍດີ FC ທຸກຄົນ. ເນາະ ໂອ້ ພີ່ນ້ອງເອີຍ ອັນຂ້ອຍໄດ້ເບິ່ງຄລິບເຈົ້າຄລິບໜຶ່ງ ເຈົ້າໂພສລົງເຟສນະພີ່ນ້ອງເອີຍເນາະ ເມື່ອຍ ອີຫຍັງເກາະເຈົ້າວ່ານະ ເວົ້າລົງຢູ່ ເມື່ອຍທົນໄດ້ບໍ່? ໂດຍ. ອີຫຍັງເກາະ? ເຂົາບໍ່ຮັກກໍຍັງທົນໄດ້ວ່າຊັ້ນ. ໂດຍ ໂອ້ ຄັກເດ້ ນ້ອງເພິ່ນເວົ້າຄຳຄົມຂະໜາດ ພີ່ນ້ອງ ຄົມຈົນປານມີດເນາະ. ເໜື່ອຍກັບວຽກຍັງທົນໄດ້. ບໍ່ແມ່ນບໍ່? ເຈົ້າວ່າຈັ່ງໃດກໍ ເວົ້າໃໝ່ເບິ່ງຢູ່. ລືມແລ້ວ. ວຽກເມື່ອຍສ່ຳນີ້ ເຮົາຕ້ອງທົນເນາະ ເພາະວ່າເມື່ອຍກັບຄົນບໍ່ຮັກກໍຍັງທົນໄວ້ແລ້ວ ອີຫຍັງປະມານນີ້ແຫຼະ. ໂອ້ຍ ຕ້ອງໄປຟັງນ້ອງເພິ່ນເວົ້າໃໝ່ເນາະ. ເອົາ ໂອເຄ ບາຍບາຍນ້ອງ ມື້ນີ້ສະບາຍດີ. ບາຍບາຍ ສະບາຍດີ. ໂອເຄເນາະ ເອົາ ພີ່ນ້ອງໄປພັກຜ່ອນເນາະ ຕຽມໂຕມື້ອື່ນເຈີກັນ. ມີນັດງານມ້າງເຮືອນຂອງນ້ອງເພິ່ນມື້ອື່ນ ພີ່ນ້ອງເອີຍເນາະ. ກະຂອບມຸກຂອບໃຈເບິດສູ່ຄູ່ສູ່ຄົນ ໂດຍສະເພາະແມ່ແອນນາເນາະ ຈາກປະເທດອັງກິດ ພີ່ນ້ອງເອີຍເນາະ ເພິ່ນສົມທົບຍອດມາ ຖືວ່າ 10,000 ກວ່າບາດເນາະ ກະຖືວ່າໃນງົບ 30,000 ກວ່າໆ 30,000 ໜ້ອຍໆເນາະ ລວມຍອດກັນແລ້ວ ພີ່ນ້ອງເອີຍ ກະຈັກຊິໄດ້ສ່ຳໃດກະຕິດຕາມເບິ່ງຊົມເນາະ. ກະຊິເຮັດເຮືອນແບບເຮືອນຢູ່ລຸ່ມ ແບບຫ້ອງນ້ອງປາເພິ່ນ ໃຫ້ທາງພໍ່ຕູ້ ພໍ່ຂອງນ້ອງສອນນີ້ໄດ້ນອນຢູ່ຂີ້ຕະພື້ນຕະໄພກໍໄດ້ເນາະ ເພາະວ່ານຳມື້ເພິ່ນຊິເຖົ້າວ່າຊັ້ນຊະ. ກະຕິດຕາມເບິ່ງຊົມຄລິບໜ້າເນາະ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີເບິດສູ່ຜູ້ສູ່ຄົນ. ຄ່ຳແລ້ວພີ່ນ້ອງເອີຍ ຫາພັກຜ່ອນກ່ອນເນາະ. ໂທ້.